ສະບາຍດີປີໃໝ່ FC ທົ່ວປະເທດ. ມື້ນີ້ກໍເປັນມື້ວັນທີ 18 ຫາດຊາຍນາກະສັງ ເພິ່ນກໍຍັງຄຳນັບຮັບຕ້ອນທັງພີ່ທັງນ້ອງເຮົາຄືເກົ່າເດີ. ຍັງພາພີ່ພານ້ອງເຮົາມ່ວນຊື່ນຄືເກົ່າ. ມື້ນີ້ເປັນມື້ສຸດທ້າຍ ຈັດມາເຕັມໆ ສາມມື້ ລວມທັງເບິດກໍເປັນສີ່ມື້. ມື້ນີ້ເປັນມື້ທີສີ່. ເຊົ້າມື້ນີ້ກໍຈະພາພີ່ນ້ອງເຮົາມາຕິດຕາມເບິ່ງແຄມທ່າຫາດຊາຍບ້ານນາກະສັງ ວ່າມັນຊິມີປາຫຍັງແດ່ມື້ນີ້ ຊິມີຜູ້ມາຂາຍປາສົດໆ ໃໝ່ໆ ບໍ່ ໄດ້ມາຈາກແມ່ນ້ຳຂອງບ້ານເຮົານີ້. ໄປເບິ່ງນຳກັນ. ປາໂຕນີ້ກໍຍັງເປັນຢູ່ເດີ ໂຕໃດຍັງເປັນກໍຊິມາປ່ອຍໃສ່ນີ້. ໂຕນີ້ເປັນປາເກາະ ພາສາລາວເອີ້ນປາເກາະ ພາສາໄທເອີ້ນປາຫຍັງບໍ່ຈັກ. ຫຼາຍຢູ່ປາມື້ນີ້ ມີແຕ່ປາແຊບໆ ປາເປ້ຍສາຍກ້ອຍພັນ ພີ່ນ້ອງ. ພໍ່ຄ້າຮັບຊື້ປາ.